ຕອນເຊົ້າຂອງວັນທີ 10 ພະຈິກ 2025 ນີ້ ຢູ່ທີ່ຫ້ອງຮັບຮອງຫ້ອງວ່າການແຂວງ, ບັນດາບໍລິສັດວິສາຫະກິດພາຍໃນແຂວງບໍລິຄຳໄຊ ໄດ້ສືບຕໍ່ປະກອບສ່ວນທຶນຮອນໃຫ້ກັບອົງການປົກຄອງແຂວງບໍລິຄຳໄຊ ເພື່ອນຳໃຊ້ເຂົ້າໃນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ບັນດາບໍລິສັດວິສາຫະກິດທີ່ເຂົ້າປະກອບສ່ວນທຶນຮອນໃນຄັ້ງນີ້ ມີບໍລິສັດກາວິໂກ ມອບເງິນສົດຈຳນວນ 50 ລ້ານກີບ, ບໍລິສັດ PSL ມອບເງິນສົດຈຳນວນ 100 ລ້ານກີບ. ຕາງໜ້າອົງການປົກຄອງແຂວງບໍລິຄຳໄຊໃຫ້ກຽດຮັບເງິນທີ່ເຂົ້າມອບໃນຄັ້ງນີ້ ໂດຍມີທ່ານ ສົມໃຈ ຄຸນພາໄຊ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍບັນດາພະແນກການທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໂອກາດດັ່ງກ່າວ, ທ່ານຮອງປະທານຄະນະກຳມະການປົກຄອງແຂວງຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ກ່າວສະແດງຄວາມຂອບອົກຂອບໃຈ, ສະແດງຄວາມຍົກຍໍຊົມເຊີຍເປັນຢ່າງສູງມາຍັງບໍລິສັດວິສາຫະກິດ, ເຊິ່ງກໍຄືພາກສ່ວນຕ່າງໆພາຍໃນສັງຄົມ ທີ່ເຫັນໄດ້ຄວາມໝາຍຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບວຽກງານກິລາກາຍະກຳ ທີ່ໄດ້ນຳເອົາທຶນຮອນຈຳນວນດັ່ງກ່າວມາມອບໃຫ້ຕະຫຼອດໄລຍະທີ່ຜ່ານມາ ເພື່ອເປັນການສັນລະເສີນຕໍ່ກັບຜົນງານ ແລະ ຄຸນງາມຄວາມດີດັ່ງກ່າວ. ທ່ານຮອງປະທານຄະນະກຳມະການປົກຄອງແຂວງຍັງໄດ້ໃຫ້ກຽດມອບໃບຍ້ອງຍໍຂອງທ່ານເຈົ້າແຂວງແຂວງບໍລິຄຳໄຊ ມອບໃຫ້ກັບບໍລິສັດໃຫ້ການອຸປະຖຳໃນຄັ້ງນີ້ຕື່ມອີກ.